ໝໍນີ້ມັນທັກມາແນວໃດກໍ ຈັກຄົນແນວໃດອັນນີ້? ໃຜ ໃຜ? ປິ່ນມາເບິ່ງດູ. ນີ້ນານີ້. ສະບາຍດີເດີພໍ່ຕູ້ເດີ. ມັນຕິກຕອກ ຕິກຕອກ. ຕິກຕອກ. ຫາກແຕ່ວ່າຂ້ອຍຖາມມັນແບບນີ້ ມັນວ່າຢາກໄດ້ຂອງດີ ມັນວ່າ. ແຕ່ຂ້ອຍກະ ຜູ້ນັ້ນຢູ່ໃສຈະໄດ້ຂອງດີນຳເຕນະ ຫຼາຍເທື່ອແລ້ວໂຕເວົ້າມານັ້ນນະ. ໃຫ້ໂຕບອກບ່ອນໂຕຢູ່ ບໍ່ໄດ້ຊິພາກໄປໃຫ້ເດີ. ຢູ່ ຂ້ອຍນະຢູ່ຫັ້ນຢູ່ນີ້ ຢູ່ຈັງຫວັດນັ້ນ ບໍ່ຢູ່ເມືອງໄທກໍດີ ຢູ່ເມືອງລາວກໍຢູ່ບ້ານນັ້ນ ເມືອງນັ້ນ ແຂວງນັ້ນ ບອກມາແຕ່ຊິພາກໄປໃຫ້ນະ ມື້ອື່ນກໍພາກໄປໄດ້ດອກ ຄັນໂຕບອກນັ້ນ ຊື່ໂຕອີກ. ລົງຄລິບມາໃຫ້ເຕັງຄັກໆເບິ່ງແດ່. ບໍ່ບອກບ້ານບອກເມືອງ ບອກແຕ່ວ່າພາກມາໃຫ້ແດ່ ພາກມາໃຫ້ແດ່ ໄປພາກໄປໃຫ້ໃຜ? ໂຕຢູ່ເທວະດາພຸ້ນບໍ່ ຈັ່ງບໍ່ຈັກບ້ານຈັກເມືອງຢູ່ນັ້ນ. ຄ່ອຍເດີ ຄ່ອຍເດີ. ເອົາ ມັນຄັກຢູ່ໄດ໋ໝໍນີ້. ມັນຢາກຮ້າຍ ມັນຫຼາຍເທື່ອແລ້ວ. ຂອບໃຈ. ພໍ່ເອີຍ ຫຼືວ່າອ້າຍເອີຍ ຫຼືວ່າ ກິນນັ້ນ ໜຶ່ງເຫັດປວກ ໄມ້ຂ້ອຍແດ່ ຊີມເບິ່ງກໍບອກກັນຈັກເທື່ອນີ້ ພາກມາໃຫ້ແດ່ ຈັບມາໃຫ້ແດ່ ຈັກຢູ່ຊິໄດ. ເວົ້າແລ້ວ ເວົ້າ ມັນທັກມາອີກເດນີ້. ເວົ້າອີ່ຫຼີ ເວົ້າຈັກວ່າໃດ. ຖາມວ່າເຫັນແລ້ວບໍ່ເມຍເຈົ້າ? ເຕັງບໍ່ສົນດອກເລື່ອງເມຍນັ້ນເດີ ເຕັງເອົາໃໝ່ເລີຍໆໂລດ. ເຕັງບໍ່ແມ່ນວ່າຊິ ໂອ້ຍ ຊິໄປນຳມັນອີກ ເຕັງບໍ່ນຳອີກໃດ ອັນມັນໜີຈາກເຕັງແລ້ວນັ້ນໂລດ. ເຂົ້າໃຈບໍ່ແຫຼະ? ໝໍນີ້ມັນທັກມາແນວນີ້. ເອົາ ຂອບໃຈ. ມັນບໍ່ແມ່ນວ່າອັນນັ້ນດອກ ຊິເອົາໝໍນີ້ຄັກໆເບິ່ງ ມັນຢູ່ໃສດຽວນີ້ ຊິມ້ຽນມັນແລ້ວສະໝໍນີ້ ເກີນມັນຢາກຮ້າຍມັນນະ. ອີ່ຫຼີເດ້. ມັນສໍ້ນີ້. ມັນຖາມມານີ້ ເຂົ້າມາສໍ້ແລ້ວ ຄັນແບບນີ້ນະ. ສະບາຍດີພໍ່ເຖົ້າ ເຫັນແລ້ວບໍ່ເມຍເຈົ້ານະ? ເດ້ ມັນຖາມມານີ້. ສະບາຍດີພໍ່ເຖົ້າຄຳກ້ອນ. ນີ້ມັນໂທ ເບິ່ງ ບັດນີ້ຊິໂທກັບຫາມັນ ເນາະ ເພິ່ນກໍໄດ້ ມີຄົນໂທມານະ ໃຜໂທມາວະ ຕິດໆ ແຊັດມາບໍ່? ຕິດແລ້ວມັນບໍ່ຮັບນີ້. ແນມເບິ່ງມັນຊິຮັບບໍ່ ມາ ໄປຊິຖາມມັນ ມັນໂຕຢູ່ບ້ານໃດ? ເປັນເລື່ອງງານນີ້ ຄົນນີ້ມັນຕ້ອງຮູ້ຈັກກັນ ມັນຖາມແບບນີ້ນະ. ຈັກເທົ່າໃດເທື່ອ ບໍ່ນະ ເອົາໄປຫຍັງໃໝ່ກໍບໍ່ໄດ້ຊື້ນະ ບໍ່ໄດ້ມາ. ໂທຄືນເບິດບໍ່ຮັບ. ແທ້ຈິງມັນກໍຮັບ ຢູ່ໃສຢູ່ໃສ ຖາມມັນວ່າມັນຢູ່ໃສ ເມືອງໃດ ບ້ານໃດ ດຽວນີ້ນະ ຍ່າງຮອດບໍ່ ຫຼືວ່າຂີ່ລົດຮອດບໍ່ ຫຼືວ່າຂີ່ຍົນໄປ ຈັ່ງຊິຮອດມັນນີ້. ຢາກຖາມມັນຄັກໆເບິ່ງຊະກ່ອນນີ້ ໝໍນີ້ນັ້ນ. ລາວທັກມາຫາໄດ້ຈັກມື້ແລ້ວ? ບໍ່ເວົ້າມື້ ນີ້ຄືຊີ້ເລີຍນີ້ ບໍ່ຮັບນີ້. ມາໂທຫາເພິ່ນມີຮັບເນາະພໍ່ໃຫຍ່. ມັນນັ້ນໂທມາໃສ່ກ່ອນ. ມັນທັກອັນເບີມັນມາໃສ່. ແທ້ຈິງມັນກໍດີ ອັນໂຕນັ້ນທັກມາ ອັນເບີໂຕນັ້ນມາພຽງມາຫາເຕັງນັ້ນ ເບາະ ໂຕຢາກເຮັດແນວໃດນີ້ ຢາກຖາມຢາກໄດ້ພຽງນຳເຕັງນັ້ນ ກະໂຕກໍບອກມາ. ໂຕນັ້ນຊ່ຳບໍ່ລູກເຕັງ ລູກນັ້ນ ລູກເຕັງ 50 ປາຍແລ້ວອາຍຸມັນນະ. ເຕັງຢາກຖາມໂຕນັ້ນ ໂຕຢູ່ບ້ານໃດ ເມືອງໃດ ໂຕຢູ່ເມືອງໄທບໍ່ ຫຼືຢູ່ເມືອງລາວ ຫຼືຢູ່ອາເມລິກາພຸ້ນ ຄືວ່າເລ່ຍລາຍກັບເຕັງກະເດຍກະດໍແທ້. ເອົາມັນເບິ່ງນະ ຄົນນະມັນມັກດີ. ຄັນໂທຫາພັດບໍ່ຮັບ. ເຂົາກວນຊື່ບໍ່? ເຂົາກວນຊື່ຕິ. ກໍ່ກວນ ເອີ້ນກໍ່ກວນ ເອີ້ນ. ເຮັດຈັ່ງໃດບາດນີ້ນະ? ກໍ່ກວນແລ້ວນະ. ເປັນໝູ່ໃນເຟສພ້ອມບໍ່ ຫຼືແນວໃດ? ບໍ່ນາ ນີ້ໆໆ ກະໂຕມັນແຫຼະ ອັນນີ້ນະ. ເຮັດ ຈິ້ມເຂົ້າໄປເບິ່ງດູນະ ພໍ່ຕູ້. ຈິ້ມເບິ່ງໂປຣໄຟລ໌ມັນດູ. ຮະ? ເບິ່ງຮູບມັນນະ. ໂປຣໄຟລ໌ນະ. ນີ້ເດ້ຮູບມັນ ບ່ອນນັ້ນ ນັ້ນເອງນະ. ໂຕມັນແຫຼະນີ້ ມັນເວົ້ານະເດີນີ້. ເດີ ໂຕສົ່ງວິດີໂອອັນນັ້ນມາ. ສົ່ງມາ ມັນສົ່ງມານີ້ ມັນເວົ້ານັ້ນ ນີ້. ໄປຫຼິ້ນນີ້ແຫຼະ ວ່າຢາກໄດ້ຂອງດີນຳນີ້ ມີຢູ່ບໍ່ເນາະ? ເວົ້າດີໂອເນາະ. ຢາກໄດ້ຂອງດີນຳມັນວ່າ. ນີ້ເຂົ້າມາໂຊ. ມັນເວົ້າອີກບາດນີ້. ສະບາຍດີພໍ່ເຖົ້າ ເຫັນແລ້ວບໍ່ເມຍເຈົ້ານະ? ບໍ່ເຫຼືອຢ່າງໜຶ່ງ ເຫຼືອຢ່າງໜຶ່ງນັ້ນ. ເຂົາຖາມເພິ່ນນັ້ນຊື່ໆບໍ່ ຕູ້ຈານ? ບໍ່ແລ້ວ ມີອີກໂຕໜຶ່ງອີກ ມັນເວົ້ານະ. ໂອ້ ນຶກວ່າເຂົາຖາມສ່ຳນັ້ນກໍຢາກຮ້າຍເຂົາ. ບໍ່ ບໍ່. ເຂົາໂທມາພ້ອມ. ບັດເຮົາອັນໂທກັບນີ້ ມັນບໍ່ຮັບເຮົານີ້ນະ ເຮົາຢາກຮ້າຍໂຕນີ້ແຫຼະ. ບໍ່ວ່າງເດ້ຊະ. ບໍ່ ມັນບໍ່ແມ່ນເທື່ອດຽວ. ໂອ້ ມັນຊິບໍ່ວ່າງເບິດມື້ກໍບໍ່ວ່າຕິ. ເນາະ. ເທື່ອແລ້ວ. ມັນກໍຕ້ອງມີວ່າງແລ້ວຫວາ. ເຮົາໂທໄປກໍດີ ໂທກາງເວັນກໍຮັບ ກາງຄືນກໍບໍ່ຮັບ. ໄປຫຼິ້ນນີ້ແຫຼະ ວ່າຢາກໄດ້ຂອງດີຍາມນີ້ມີຢູ່ບໍ່ເນາະ. ບໍ່ແມ່ນວ່າຊິບໍ່ມີວ່າງຈັກເທື່ອເຮີ້ຍ ໂທໃສ່ຍາມໃດກໍດີ. ເບິ່ງເດີນີ້ ຊິໂທອີກນີ້. ບໍ່ແມ່ນມັນບໍ່ຕິດ ມັນກໍຕິດຄູ່ວ່າ. ເຫັນແລ້ວກໍໂທກັບແລ້ວເນາະ. ເອີ ຍັງບໍ່ຮູ້ຈັກວ່າຄົນບ້ານໃດໄທໃສ. ບໍ່ ບໍ່ຮູ້. ໄດ້ເຟສຕູ້ມາແຕ່ໃສຊະ? ອັນຊື່ມັນກໍມັນໂຕອັນຕ່າງປະເທດ. ຊື່ອຸ້ຍ. ບໍ່ແມ່ນຊື່ອັນລາວ ຄັນວ່າລາວຍັງວ່າເຮົາຮູ້ຈັກວ່າມັນຢູ່ຫັ້ນຢູ່ນີ້ເນາະ. ອຸ້ຍ. ຖືກຄົນລະສູດ. ອຸ້ຍ ຄັນໄປສາລາ ອຸ້ຍ. ແຕ່ຜູ້ເຂົາບໍ່ເຫັນບໍ່ ຂ້ອຍໂທໄປຫາອີຢູ່ສາລະວັນນີ້ ມັນວ່າຂ້ອຍໄປອັນຈອບ ຂ້ອຍໄປເຝົ້າແມ່ຂ້ອຍຢູ່ໂຮງໝໍ ແລ້ວຂ້ອຍປະໃຫ້ລູກຂ້ອຍ ໃຫ້ເອື້ອຍຂ້ອຍມ້ຽນ ມັນວ່າໂທລະສັບນັ້ນ ແລ້ວເຂົາບໍ່ຫັນຮັບ ເຂົາຢ້ານ ເຂົາບໍ່ຈັກພາສາແດ່ ມັນວ່າ ພາສາລາວນະ ມັນບໍ່ຮູ້ ມັນວ່າ ອັນເອື້ອຍມັນກັບລູກມັນນັ້ນ ແລ້ວມັນເມືອເຊົ້ານີ້ ແລ້ວມັນກໍຮັບ ເອີ ມັນວ່າ ເຈົ້ານັ້ນຢູ່ໃສ ຄືບໍ່ຮັບໂທລະສັບຂ້ອຍ ເບີອັນນັ້ນຂ້ອຍໄປ ເອີ ຂ້ອຍຊິບໍ່ໄດ້ຮັບນີ້ນັ້ນ ຂ້ອຍບໍ່ໄດ້ຢູ່ໃນນີ້ ຂ້ອຍໄປເຝົ້າແມ່ຂ້ອຍຢູ່ໂຮງໝໍ ແມ່ຂ້ອຍຜ່າຕັດ ແລ້ວຫາກໍອອກມາມື້ນີ້ ເອີ ແລ້ວມື້ໃດເຈົ້າຊິຂຶ້ນມາພີ້ນັ້ນ ໃຫ້ເຈົ້າມາລັດເອົາຂ້ອຍຢູ່ສາລະວັນ ມັນວ່າ ຂ້ອຍຊິອອກໄປອັນຄິວລົດສາລະວັນຫັ້ນ ເຈົ້າມາຖ້າຂ້ອຍຢູ່ຫັ້ນມື້ວັນທິດ ມັນເວົ້າແນວນີ້ອີນີ້ນະ ແນວໃດຂ້ອຍກໍຊິເມືອຫາເຈົ້າຢູ່ຫັ້ນ ຂ້ອຍຊິເມືອນຳເຈົ້າ ຮອດເຮືອນເຈົ້າພຸ້ນ ນີ້ນະ ມັນເວົ້ານະ ເອີ ເຈົ້າເວົ້າຄັກແນ່ໄດ໋ວ່າ ຂ້ອຍຮູ້ຈັກຢູ່ໃນບ້ານເຈົ້ານະ ໝໍນິນບອກຂ້ອຍແລ້ວ ກັບໝໍອັນພໍ່ອັນນັ້ນນັ້ນ ເຮືອນເຈົ້າຂ້ອຍຮູ້ຈັກ ເອົາແລ້ວ ເຮັດໃດເຂົາຈັ່ງຮູ້ຈັກ ເອົາ ບໍ່ຈັກໄດ໋ ຄົນບ້ານດຽວກັນ ໝໍນິນກັບຄົນບ້ານເຈົ້າ ເຈົ້າບໍ່ຈັກບໍ່ ໝໍນິນຮູ້ຈັກແນ່ ພໍ່ຈອກຫັ້ນເດ້ ຈັ່ງພໍ່ຈອກກໍຮູ້ຈັກແນ່ ຂ້ອຍບໍ່ໄດ້ຢ້ານເດ້ວ່າບ້ານເຈົ້ານັ້ນ ອັນເມືອງຊະໝວຍນັ້ນ ຂ້ອຍເອົາເມຍເມືອງຊະໝວຍຈັກຄົນແລ້ວວະ ມິດເຊີຍມ້ອຍ ເຈົ້າທຳດີກໍດີໄດ໋ກັບຂ້ອຍນີ້ວະ ມິດຈັດບາດນີ້ ເອີ ຂ້ອຍຊິເມືອແທ້ໆໄດ໋ ເອີ ເມືອ ມາແທ້ກໍມາ. ຜູ້ສາວນະບໍ່ ຕຸຈານ? ຜູ້ສາວຫັ້ນແຫຼ້ວ. ເອີ ຜູ້ສາວຊິມາຫາບາດນີ້. ເອີ ຊິບໍ່ໄປຫາຜູ້ສາວ ມັນນັ້ນ ໃຫ້ຜູ້ສາວມາຫາ. ບໍ່ທຳມະດາບາດ. ປ່ຽນແຜນເນາະ ປ່ຽນແຜນ ປ່ຽນແຜນ. ເອີ ມັນເມື່ອຍແລ້ວ ຢາກມາກໍມາ ບໍ່ຢາກມາຕາຍກໍຢ່າບາດນີ້ນະ. ເອົ້າ ມັນໄລ່ພຽງ ຢ່າໂລດ. ເມື່ອຍໄປແລ້ວບໍ່ພໍ່ຕູ້? ເມື່ອຍໄປແລ້ວ. ເມື່ອຍໄປ ເປັນກັນເນາະ ເມື່ອຍຫາ ເອີ ທາງຜູ້ສາວມາຫາອີກບາດນີ້. ເຫັນບໍ່ ບອກຊາວຊັ້ນກີ້ນີ້ ອັນຜູ້ບ່າວຊິຝາກເງິນມາໃຫ້ເຈົ້າເດີ ຫາກອັນໃຫ້ເຈົ້າໄປອັນເອົາເລກບັນຊີສົ່ງໃຫ້ລາວແດ່ ວ່າລາວຢາກຝາກເງິນມາໃຫ້ ລາວຫາກບໍ່ຈັກອັນເລກບັນຊີ ຈັກໜ່ອຍລາວໄປຝາກຜູ້ອື່ນ ຈັກໜ່ອຍລາວຄ່ອຍໄປບົ່ງໄປໃຫ້ລາວ ແລ້ວຄ່ອຍໄດ້ເງິນນັ້ນ. ເອົາແລ້ວ ເພິ່ນວ່າໄດ້ຫຼາຍປານໃດ ເອົາ 150,000 ບາດວ່າ. ໂອ້ ເວົ້າອີ່ຫຼີບໍ່? ເອົາ ກໍເວົ້າອີ່ຫຼີແຫຼະ ຊິໄປເດີຕອນແລງນີ້ວ່າ ເຈົ້າຢູ່ໃນໃສ? ຢູ່ນາວ່າຊັ້ນ ຊິໄປ ຊິໄປ. ຜູ້ບ່າວຢູ່ອຸບົນນັ້ນ ອັນຢູ່ອັນນັ້ນເດີ ຢູ່ອັນ ໂຄລາດບໍ່? ໂຄລາດຫັ້ນວ່າ. ເອີ ເຖົ້າຢູ່ອັນນັ້ນແຫຼະວ່າ. ໂທມາບອກຂ້ອຍນີ້ ເອີ ເພິ່ນວ່າ ໂອ້ຍ ຂ້ອຍຊິໃຫ້ເຈົ້າຈັກໝື່ນ ໂອ້ຍວ່າ ໃຫ້ອັນຫວ່າງ 20 ບາດກໍເອົາດອກວ່າ ເພິ່ນໄດ້ຊື້ອັນກາແຟກິນນີ້ ບໍ່ຮອດໝື່ນດອກ. ຊິໄປ ຊິໄປວ່າ ຈັກວ່າໄປແລ້ວບໍ່ຈັກແລ້ວປານນີ້ ເນາະ. ໂທເບິ່ງດູ. ໂທເຊັກເບິ່ງ ໂທຖາມເບິ່ງວ່າໄປເອົາແລ້ວບໍ່ 115 ບາດພຸ້ນ. 150. ເອີ 150 ເອີ ໂທເບິ່ງດູ ຈັກກໍໄປເອົາແລ້ວບໍ່ຈັກ. ຢ້ານຢູ່ແຫຼະ ປານນີ້ມັນເຖິງເລີຍເດ້. 150,000 ທຳມະດາ 150,000 ບາດ. ເພິ່ນໃຫ້ລະ 150,000 ບາດ. ບໍ່ເປັນບັນຫາລະ. ຊິບອກລາວວ່າ ຊິໄປເດ້ ເຂົາໃຫ້ສົ່ງໄປໃຫ້ເຂົາດຽວນີ້ຊັ້ນດອກ. ເພິ່ນຮ້ອນ ລາວໂທມາດຽວນີ້ຊັ້ນດອກ. ອ້າວ ບໍ່ຮັບຊ້ຳບາດນີ້. ຮັລໂຫຼ. ເອົ້າ ແນວໃດເຈົ້າ ເຂົາໃຫ້ອອກໄປອັນ ສົ່ງເລກບັນຊີເຂົາໃຫ້ດຽວນີ້ໄດ໋ ເຂົາຊິຝາກມາມື້ນີ້ນັ້ນ. ເອີ ຂ້ອຍຊິວ່າຈະກ່ຽວອອກ. ອັນຊູຫົວ ບັດຂ້ອຍໄປບອກເຂົານີ້ ຂ້ອຍເອົາໄດ້ເງິນນັ້ນເດີ ຂ້ອຍຊິບອກເຈົ້ານັ້ນ. ໄປເອົາໂລດ ໄປເອົາໂລດ ຈະໄປເອົາ. ບໍ່ ຢ້ານເປັນໂທດ ບໍ່ ຢ້ານເປັນໂທດນະເຮີ້ຍ ເງິນໝູ່ໂຕຊິໄປທວງເອົາ. ບໍ່ ຮີບໄປ ຮີບໄປ ເຂົາໃຫ້ອອກໄປອັນສົ່ງເລກບັນຊີໃຫ້ດຽວນີ້ໂລດໃດ໋ ເຂົາບອກນັ້ນ. ອັນຈຸຫົວເດີ ໂອ້ຍ ຂໍເດີ ຈັກ 20 ບາດ ພໍໄດ້ຊື້ກາເຟເດີ. ໃຫຍ່ເປັນໝື່ນບໍ່ໄດ້ກໍໄດ້ກໍໃຫ້. ໂອ້ຍ ວ່າດອກ ຫຼາຍກະດຽກກະດໍ ເປັນໝື່ນມັນກໍພໍຄວາຍເປັນໂຕເຮີ້ຍເນາະ. ອັນນີ້ກໍດີ ເວົ້າ ອັນຈຸເວົ້າພະໂລບາບເດີ ບາບເດີ. ຮີບ ບາບ ຮີບໄປ ຮີບໄປ ກັນໄດ້ນະ ຮີບໄປໂລດ. ເຖົ້ານັ້ນແຮງໂທ ລາວບໍ່ຈັກອັນເບີເຈົ້າຊື່ດອກ ບໍ່ຈັກນິດເຈົ້າດອກ ຮູ້ຈັກນີ້ລາວໂທມາບອກເຈົ້າແຫຼະ ລາວບໍ່ຮູ້ຈັກນິດຂ້ອຍພີ້. ບອກລາວເດີ ໃຫ້ລາວເອົານຳສາວນົກນັ້ນກໍໄດ້. ເອົ້າ ສາວນົກກໍຢູ່ນຳຂ້ອຍນີ້ແຫຼະ ດຽວນີ້ນີ້ ລົງອັນຄລິບຢູ່ນຳຂ້ອຍນີ້. ບໍ່ ເອົາແລ້ວ ເວົ້ານຳລາວເດີ ບອກແດ່ສາວນົກ. ມາເລີຍຊັ້ນ. ບອກກັນເຈົ້ານະ ມາກ່ອນເປັນເພື່ອນກັນເດີ ພໍແລ້ວ. ແມ່ນບໍ່ຫຼືບໍ່? ເຈົ້າວ່າຂ້ອຍຕົວະ ຂ້ອຍບໍ່ເຄີຍຕົວະຄົນເດີ ຂ້ອຍເດີ.